ສະບາຍດີ ແລະ ສະຫວັດດີຄັບ. ຖາມລູກຊາຍເຈົ້າກ່ອນເນາະ. ຄຳວ່າໄທເປັນຢູ່ບໍ່? ພາສາໄທ ໄທເນາະ. ຄັບເປັນພາສາໄທເປັນຢູ່ເນາະ. ຍັງບໍ່ໄດ້ແລ້ວ ຍັງບໍ່ໄດ້. ຢາກໃຫ້ເຂົ້າຢູ່ ເຮົາຂີ້ຄ້ານ ຄ້ານນ້ຳລາຍເຮົາ. ເອົາ ມັນເຖິງເວລາມັນກະ ຈັກໜ້ອຍ ສົມມຸດວ່າອັນນີ້ເນາະ ເຮົາກໍວ່າຍົກຕົວຢ່າງຂຶ້ນມາເນາະ. ສົມມຸດວ່າເຮົາຫາໃຫ້ໂດນຖືກວ່າມັນຖືກເປັນຄົນບໍ່ດີເດ້ ໃຜຊິຊ່ອງເຫັນໃຈຄົນເນາະ. ນີ້ກໍມີແລ້ວວ່າ ຂ້ອຍວ່າແບບນີ້ ທຸກກະຢ່າ ອັນນີ້ດຸ ດຸແບບໃດ? ດຸມາກ ຂະຫຍັນເຮັດວຽກ. ແບບນີ້ໄດ໋. ອັນນີ້ໜຶ່ງມານີ້ ມາກິນຢາບ້າ. ມາແບບນີ້. ກິນເຫຼົ້າເດ້ ເລື່ອງເສບຕິດນີ້ ກິນເຫຼົ້າ ກິນ ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເນາະ ເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີກັບພໍ່ຕູ້ຄຳມື້ນີ້ ພີ່ນ້ອງເອີຍ ກໍຢູ່ຫ້ອງຄືເກົ່າເນາະ ໃນຊ່ວງເວລາຊ່ວງບ່າຍໆ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງ ມື້ນີ້ບໍ່ມີຫຍັງເນາະ ຕູ້ຄຳກະໄດ້ເຫັນຄລິບໜຶ່ງພີ່ນ້ອງເອີຍເນາະ ກະຄລິບທາງບ່າວວຽງເພິ່ນນີ້ແຫຼະເນາະພີ່ນ້ອງ. ທາງເຮົາກໍຕິດຕາມເລື່ອງລາວທີ່ວ່າພໍ່ນ້ອງມາຍນີ້ບໍ່ພໍໃຈພີ່ນ້ອງ ບໍ່ພໍໃຈບ່າວວຽງກັບລຸງແກ້ວວ່າຊັ້ນພີ່ນ້ອງເອີຍເນາະ. ເລື່ອງທຳບຸນພີ່ນ້ອງເອີຍ ເລື່ອງທຳບຸນເນາະ ເລື່ອງທຳບຸນ ມັນເກີດອີ່ຫຍັງຂຶ້ນພີ່ນ້ອງເອີຍເນາະ ລາວຈຶ່ງບໍ່ພໍໃຈ ຫຼືວ່າລາວເມົາບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ. ທາງຕູ້ຄຳກະຍັງບໍ່ໄດ້ຮູ້ສາເຫດອີ່ຫຍັງລຶກມາກມາຍພີ່ນ້ອງເອີຍເນາະ ມີແຕ່ຈະພາ FC ພໍ່ແມ່ພີ່ນ້ອງນະຄັບ ໄປເບິ່ງໄປຊົມເນາະ ເລື່ອງລາວທີ່ພໍ່ນ້ອງມາຍບໍ່ພໍໃຈທາງບ່າວວຽງວ່າມັນມີເຫດຜົນອີ່ຫຍັງເນາະ ລາວຈຶ່ງບໍ່ພໍໃຈ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ແທນທີ່ເຮົາທຳບຸນເນາະ ທຳບຸນນີ້ກໍຕ້ອງເຂົ້າໃຈເນາະພີ່ນ້ອງ. ດຽວຕູ້ຄຳເວົ້າ ແລະ ຂໍສະແດງຄວາມເຫັນໜ້ອຍໜຶ່ງເນາະພີ່ນ້ອງ. ແລ້ວຕູ້ຄຳກໍໄດ້ເບິ່ງໜ້ອຍໜຶ່ງເນາະ ຕົວຢ່າງຄລິບຂອງບ່າວວຽງໄຊພີ່ນ້ອງເອີຍເນາະ. ຄືພໍ່ນ້ອງມາຍນີ້ ຕາມທີ່ຕູ້ຄຳຟັງນີ້ເນາະ ລາວບໍ່ພໍໃຈ ແລະ ລາວກະ ລາວນ້ອຍໃຈພີ່ນ້ອງເອີຍ ລາວນ້ອຍອົກນ້ອຍໃຈ ຕາມທີ່ຕູ້ຄຳເບິ່ງເນາະ ຕາມທີ່ຕູ້ຄຳສັງເກດເບິ່ງໃນທີ່ການລາວເວົ້າເນາະ. ຄືແບບວ່າຕອນເຮັດບຸນນະພີ່ນ້ອງ ຕອນເຮັດບຸນນະ ຄືມີທັງລູກເນາະ ຫຼືວ່າທັງຍາດລາວຫັ້ນແຫຼະທີ່ເຮັດນະພີ່ນ້ອງ ແຕ່ບໍ່ໄດ້ບອກ ບໍ່ໄດ້ແຈ້ງລາວເນາະ ລາຍລະອຽດ ແລະ ລາວຮູ້ສຶກນ້ອຍໃຈພີ່ນ້ອງເນາະ ວ່າລູກ ຫຼືວ່າຄົນທີ່ເຮັດບຸນນະ ຍາດຕິພີ່ນ້ອງ ຄືບໍ່ເຫັນລາວແດ່ ຄືບໍ່ເຫັນຫົວລາວ ຄືບໍ່ຖາມລາວແດ່ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ບາງຄົນກະຄິດວ່າ ລາວກິນເຫຼົ້າກິນເບຍ ລາວເມົາ ແລ້ວກະແບບຄ້າຍໆແບບໃສ່ໃຈບໍ່ ຫຼືວ່າຈັ່ງໃດເນາະ ລາວເຖິງເກີດຄວາມນ້ອຍໃຈພີ່ນ້ອງເອີຍ. ແຕ່ບ່າວວຽງລາວຂຶ້ນຫົວຂໍ້ໄວ້ວ່າລາວເດືອດແຮງ ບໍ່ພໍໃຈບ່າວວຽງໄຊກັບລຸງແກ້ວພີ່ນ້ອງເອີຍເນາະ. ເປັນຫຍັງຄືວ່າແນວນັ້ນພີ່ນ້ອງ ທັງໆທີ່ຢູທູບ ຫຼືວ່າບ່າວວຽງໄຊ ຫຼືລຸງແກ້ວກະຊ່ອຍເຕັມທີ່ເນາະພີ່ນ້ອງ ຊ່ອຍເຫຼືອເຕັມທີ່ ຕາມທີ່ເຮົາຕິດຕາມມາຫັ້ນໃດເນາະ ກະຊ່ອຍຕະຫຼອດພີ່ນ້ອງ. ແຕ່ວ່າບໍ່ຮູ້ວ່າລາວນ້ອຍອົກນ້ອຍໃຈອີ່ຫຍັງເນາະ ທາງພໍ່ນ້ອງມາຍພີ່ນ້ອງ ຫຼາຍຄົນກະໄດ້ເບິ່ງໄດ້ເຫັນກັນແລ້ວເນາະ ແຕ່ວ່າ FC ຂອງຕູ້ຄຳ ບາງຄົນກໍຍັງຊິບໍ່ຮູ້ເນາະ ຕູ້ຄຳກະຈະມາອັບເດດໃຫ້ເບິ່ງນຳກັນພີ່ນ້ອງເອີຍເນາະ. ໄປເບິ່ງຊ່ອງບ່າວວຽງ ຕິດຕາມເຮືອນບ່າວວຽງມື້ນີ້ເນາະ ພາແວະເຮືອນບ່າວວຽງພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ໄປເບິ່ງໜ້ອຍໜຶ່ງເນາະ ຈະເປັນຈັ່ງໃດກະໄປເບິ່ງໄປຊົມນຳກັນລາຍລະອຽດພີ່ນ້ອງ. ແຕ່ຖ້າວ່າຕູ້ຄຳເນາະ ເວົ້າຜິດພາດປະການໃດກໍກະຂໍໂທດຂໍອະໄພນຳເນາະ ບາງເທື່ອອາດຊິຮູ້ເທົ່າບໍ່ເຖິງການກໍມີພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ FC ສາຍເຖື່ອນກໍຄົງຈະບໍ່ນັ້ນຕິເນາະພີ່ນ້ອງ ເພາະວ່າຕູ້ຄຳບໍ່ໄດ້ເອີ່ຍເຖິງເທວະດາຂອງແມ່ເນາະ ຫຼາຍຄົນກໍຄືຊິຮູ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ໄປ ຖ້າພ້ອມແລ້ວກໍໄປເບິ່ງໄປຊົມນຳກັນເນາະ ສຳລັບຄລິບນີ້ ລຸຍ. ໂອເຄພີ່ນ້ອງ ເມື່ອຄືນນີ້ມັນວິດແລ້ວລະຫວາ ຄືຫົວມັນເນາະ ມີບຸນບໍ່? ອໍ ສ່ຽວບ່ອນມາສົ່ງເຈົ້າຂອງມັນ. ໃຜຈ້ະ? ຄົນບ້ານໃຫຍ່ນັ້ນແຫຼະ. ວັນນີ້ຊິໄປໃສ? ຊິເມືອເຮືອນ ໄປຊິເມືອເຮືອນພຸ້ນ. ໝໍນັ້ນບໍ່ໄດ້ເມືອນຳບໍ່? ໝໍອິນເມືອບໍ່? ເມືອແລ້ວກໍມາເຫັນພໍ່ ໃຫ້ກັບນ້ອງ ພໍ່ມານອນຢູ່ນີ້ ໄປ ຕ້ອງຄ່ຳຕ້ອງຄືນ ບໍ່ຕ້ອງເອົາມັນໄປນຳ. ມັນນ້ອຍໆ ເຈົ້າພາມັນຍ່າງໄປຫັ້ນໄປນີ້ ມັນຢູ່ໆ ນອນເດ້ເດັກນ້ອຍ. ໃຫ້ມັນນັ້ນມາຢູ່ນຳເອື້ອຍຕິ ກາງຄືນເນາະ. ເພິ່ນນັ້ນມັນຍັງນ້ອຍຢູ່ ຍ່າງໄປຫັ້ນໄປນີ້ ມັນຢູ່ນອນເດ້ ພາມັນໂລດ. ເພາະວັນໃຫຍ່ກໍຍ່າງເຂົ້າຄືນນີ້ກະ ຄືວ່າມີຄົນມາຮັບບໍ່? ມີຄົນມາຮັບບໍ່? ເຖົ້າອັນນັ້ນ ເຖົ້າມາສົ່ງເຈົ້ານີ້ບໍ່ໄດ້ໄປນຳກັນບໍ່? ທີ່ໃດໃສ່ບໍ່ນີ້ ເບິ່ງທີ່ໃດ ແຕ່ວ່າຍັງບໍ່ຄັກປານໃດ ບໍ່ຄັກປານໃດ ໃນສ່ວນໃດ ບໍ່ຄັກແນວໃດ? ບໍ່ມ່ວນ ບໍ່ມ່ວນໃນຈິດໃນໃຈ ເນາະ. ມັນແລ້ວແຕ່ຈະວ່າບໍ່ມ່ວນຢູ່ເນາະ ສະຫວ່າງ ຊ່ວງຊິແບບໂລ່ງແທ້ ແຕ່ວ່າເປັນແນວນີ້ ຍ້ອນເຫດຜົນຈຶ່ງເວົ້າຄວາມແທ້ນຳ ຈຶ່ງເຈົ້າຈຶ່ງຈະໄດ້ລົງໃຈເລື່ອງນີ້ບໍ່? ເຮົາຄິດຫຼາຍ ເປັນແນວໃດ ມັນເປັນແນວໃດ ຂັ້ນຕອນຫຼັກໆເລີຍ ຄືຂຶ້ນຢູ່ໃນຫຼັກໆ ຈັກຄືຈັ່ງຜູ້ບໍ່ໄດ້ບອກເຮົາ ເຮົາບໍ່ຮູ້ ເຮົາບໍ່ຮູ້ຈັກເລື່ອງເຮັດບຸນທານກັນ ແລ້ວກໍຢາກເຮັດບຸນ ແລ້ວກໍເຮັດບຸນທຳອອກ ແຕ່ວ່າບຸນທານ ບໍ່ບອກເຮົາເດ້ ເຮົາບໍ່ໄດ້ ເຮົາບໍ່ຈັກ ເຮັດເຮົາບໍ່ເຫັນເຮົາ ຄືຜົວນຳເຮົາ ເຮົາເປັນຜົວ ຜົວເຂົາ ແລ້ວກໍລົງມາກັບລູກ ຄືບໍ່ບອກເຮົາ ຄືບໍ່ຖາມເຮົາເດ້ ເລື່ອງເງິນເລື່ອງຄຳ ຄືກັນຕົວນີ້ນະ ຄືກັນຕົວນີ້ ຄືເລື່ອງເງິນເລື່ອງຄຳ ຄືກັນຕົວນີ້ນະ ຄືກັນຕົວນີ້ ຄືບໍ່ເວົ້ານຳເຮົາເດ້ ກີບໜຶ່ງເຮົາກໍ ຄັນເຮົາເວົ້າກໍ ເຮົາຕົກເງິນນຳໂຕເຮົາກໍ ເຮົາດີໃຈນະ ແຕ່ມັນບໍ່ພໍວ່າ ເຮົາຄື ນ້ອຍໃຈ ເນາະ ເຮົາບໍ່ເຮັດ ເຈົ້າຢາກໄດ້ເງິນຄົນມາມຸງມາທານ ເຮົາຢາກຮູ້ຈັກ ແມ່ນເຮົາຢາກໄດ້ ເຮົາຢາກຮູ້ຈັກ ມັນໄດ້ເທົ່າໃດເທົ່າໃດ ເຮົາຢາກຮູ້ຈັກ ມີເທົ່າເປັນໜີ້ເຮົາຢາກຮູ້. ແຕ່ເງິນຢູ່ໃສ ຈັກ ເຮົາ ຫຼັງຈາກແລ້ວບຸນແລ້ວສິນແລ້ວກໍບໍ່ຮູ້ເລີຍ ເຮົາບໍ່ຈັກ ຢາກຖາມເພິ່ນເດ້ ເຮົາຍັງຊິເຮັດອີກໄດ໋ ເຮົາຍັງບໍ່ຢາກໄດ້ບຸນ. ມັນກໍສ່ວນຂອງເຈົ້າເນາະ ມັນບໍ່ຍາກດອກ ອັນເລື່ອງເຮັດບຸນນີ້ມັນເຮັດບໍ່ໄດ້ຈັກເທື່ອ ເພາະວ່າການທຳບຸນເດ້ ແບບຄືບ້ານເຮົາເດ້ເນາະ ມັນບໍ່ມີແບບວ່າພໍດອກເນາະ ຊິເຮັດຈັ່ງໃດກໍໄດ້ອີກ ຍາມໃດກໍໄດ້ດອກນະ. ທີ່ເຮົານີ້ທຸກຄົນ ອັນນີ້ກໍຄືພໍ່ລົງມາກໍເປັນປີແລ້ວ ໃນຄວາມຄິດເນາະ ຄວາມຄິດຂອງເຮົາ ເຮົາຢາກຮູ້ຈັກ ເລື່ອງເງິນເລື່ອງຄຳກີບໜຶ່ງເຮົາກໍຢາກຮູ້ຈັກກັນ ມີແຕ່ວ່າໜີ້ ໜີ້ ໜີ້ ໜີ້ຫຍັງ ມັນເປັນໜີ້ຫຍັງ. ຕອນຄົນມາມຸງມາທານ ພໍ່ໄປຢູ່ໃສແທ້? ເຂົາກໍໄປຫັ້ນໄປນີ້ເດ້ ຕັ້ງແຕ່ນີ້ເຂົາກໍເກັບແລ້ວນີ້ແຫຼະ ລົງມາເປັນຕົວບໍ່ຈັກລູກເນາະ ເຂົານັ້ນໄປໃສໄປນັ້ນ ແຕ່ວ່າບໍ່ໄດ້ຢູ່ແບບ ໄປຢູ່ນີ້ແຫຼະ. ແຕ່ຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍນີ້ ຍົກມືສາທຸເອົາ ສາທຸ ໃຫ້ເພິ່ນເປັນຜູ້ເຮັດເປັນຫຍັງເພິ່ນ ນຶກວ່າເພິ່ນເປັນຜູ້ສ້າງຂອງບຸນ ຊື້ຂອງບຸນມາ ເຮັດຫຍັງ ມີແຕ່ນົບມືເອົາແຫຼະ ບໍ່ໃຫ້ເສຍມົກເສຍໃຈແລ້ວ ເພິ່ນພາເຮັດພາສ້າງຢູ່ນີ້ແລ້ວກັນເນາະ. ເລື່ອງໂຕນີ້ຕ່າງຫາກ ກ່ຽວກັນກັບເພິ່ນເລີຍເນາະ. ອັນນີ້ໂຕນີ້ມັນເປັນຂອງຄົນ ບັດນີ້ມານ້ອຍຄ່ອຍໃຈນຳ ເລື່ອງເຂົານີ້ແຫຼະ ເຂົາຜູ້ເຂົາທ່າແລ້ວ ຮູ້ຈັກກັນ ຊາວບ້ານ ນີ້ຊາວບ້ານ ເຈົ້າບໍ່ຕ້ອງຟັງຄຳມັນຊາວບ້ານທາງໄກເວົ້າ ພໍ່ນ້ອງໄມ້ ອັນນີ້ຂ້ອຍຊິຂໍບອກ ເພາະວ່າເຂົາບໍ່ໄດ້ແລ່ນເຕັ້ນແລ່ນຫຍັງນຳເຮົາຫັ້ນນະ. ໜຶ່ງມາບັດຍາມໄລ້ ຈັ່ງເອີ້ນວ່າເຮົາເປັນພີ່ເປັນນ້ອງນີ້ ມັນກໍບໍ່ດີຄືກັນເດ້ ໃນສ່ວນນີ້. ຍາມບັດເຮົາແລ່ນຫັ້ນແລ່ນນີ້ ເຮົາໄປເອົາຫັ້ນເອົານີ້ແດ່ ເຮົາຊິໃຊ້ເພິ່ນນີ້ບໍ່ໄດ້ອີກ ເພິ່ງພາອາໄສບໍ່ໄດ້ ນັບຕັ້ງແຕ່ເຈັບເປັນອຸ່ນ ຢາກຢືມລົດຢືມລາງນີ້ກໍຍາກອີກ ອັນນັ້ນ ມັນຄືອັນແບບດຽວກັບເຮົາແບບນີ້ແຫຼະນີ້ ຖ້າບໍ່ໄດ້ບໍ່ຈິດນີ້ກໍຊິຍາກອີກ ແລ່ນຫັ້ນແລ່ນນີ້ ຊື້ເຄື່ອງຊື້ຂອງ ຊື້ເອົາລົດເອົາລາງລາວແກ່ ຊິໄປທາງອື່ນກໍບໍ່ໄດ້ເນາະ. ແມ່ນໆ ອັນນີ້ກໍເຮົາກໍໄດ້ຍິນຊາວບ້ານເວົ້າວ່າ ໄດ້ຍິນມາວ່າ ອັນເງິນຄຳນີ້ກະບໍ່ຖືກວ່າໃຫ້ທາງອັນເຂົາ ອັນລຸງແກ້ວເຂົາປະພອນ ມັນບໍ່ແມ່ນເອື້ອຍແມ່ນນ້ອງວ່າ ເຮົາກໍໄດ້ຍິນຄືກັນ ບໍ່ແມ່ນແຕ່ເຈົ້າ ມັນ ຂ້ອຍກໍໄດ້ຍິນມາຄືກັນ. ອັນນີ້ນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ລາວນີ້ເປັນຄົນຈັດການໃນເລື່ອງນີ້. ຜູ້ໃຫຍ່ຜູ້ເພິ່ນເຮັດນຳກອງບຸນນີ້ ບໍ່ໄດ້ແມ່ນວ່າເຮົາສັ່ງອີກ ຜູ້ໃຫຍ່ເພິ່ນເປັນຄົນບອກ ແຕ່ເພິ່ນພາເຮັດພາສ້າງນີ້ ກະຍົກມືເອົານຳເພິ່ນນະ. ບັດນີ້ຊາວບ້ານຜູ້ຢູ່ບໍ່ໄດ້ເຫັນໜ້າ ເຂົ້າຕົ້ມກີບໜຶ່ງກໍບໍ່ໄດ້ມາຫໍ່ ບາງຄົນນະ ເວົ້າແບບວ່າເຂົາບໍ່ແມ່ນເອື້ອຍແມ່ນນ້ອງສູ ຄືໃຫ້ເຂົາຮັບເງິນຮັບຫຍັງຫັ້ນນະ. ມັນບໍ່ຖືກອັນນັ້ນແບບນັ້ນ ເພາະວ່າບາງເທື່ອບາງທີນີ້ ເຮົາກໍເບິ່ງຢູ່ ຜູ້ເຮົາເຮັດນີ້ ຄືຜູ້ວຽງນີ້ເຕັ້ນແລ່ນແນວນັ້ນແນວນີ້ ເຮົາກໍເບິ່ງຢູ່. ຜູ້ໃຫຍ່ເພິ່ນກໍ ຄຳວ່າຊິເອົາເງິນມາໂປະໃຫ້ນ້ອງໝາຍໂລດ ໃຫ້ເຮັດນີ້ ເພິ່ນກໍບໍ່ເຮັດອີກ. ຈາກທີ່ເບິ່ງນ້ອງເພິ່ນກໍຍັງເຮັດບໍ່ເປັນເດ້ ເຮັດອັນນັ້ນ ແມ່ນ ຍັງເຮັດບໍ່ເປັນ. ຕອນເພິ່ນມອບໝາຍໃຫ້ເຮົາເຮັດນີ້ ກໍເພິ່ນກໍຖາມອີກ ຄຳວ່າຊິເອົາເງິນມາໃຫ້ນ້ອງໝາຍເດີ ໄປເຮັດໂລດນີ້ ເພິ່ນຢ້ານມັນບໍ່ແລ້ວບໍ່ຫຍັງ ເພິ່ນຢ້ານບໍ່ໄປບໍ່ມາ ເພິ່ນບໍ່ໃຫ້ເຮັດ. ຄຳບໍ່ວຽງຮັບເຮັດ ຫຼືວ່າຮັບເຮັດຄືຂໍ້ສະເໜີຂອງເພິ່ນມານີ້ ເພິ່ນຈັ່ງໃຫ້ເຮັດເດ້ ງານບຸນຈັ່ງເກີດຂຶ້ນນະ ບໍ່ຕ້ອງຄິດ. ແຕ່ວ່າໃນຝ່າຍເນາະ ບໍ່ໄດ້ມີຜູ້ໃດມາເວົ້າໃສ່ພໍ່ ຫຼືວ່າພໍ່ຄິດເອງ ເພິ່ນຄິດເອງ ແບບວ່າໝູ່ຖາມເຮົາ ຢ້ານວ່າເຈົ້າເມົາ ຄືວ່າເຫັນຢູ່ໃນຊ່ອງຂອງທີມງານ ຄືວ່າເມົາ ບໍ່ໄດ້ເມົາບໍ່? ຊ່ອງໃສ? ເຂົາເວົ້າໂອລົງໂອລີເນາະ. ຕອນໃດ? ຊັ້ນແລ້ວ ຕອນເພິ່ນຖ່າຍ ເມົາໃສ? ເຮົາບໍ່ໄດ້ເມົາ ບໍ່ໄດ້ເມົາບໍ່? ເວົ້າລີມາມື້ນັ້ນຈື່ຢູ່ບໍ່? ນັ້ນແລ້ວ ທີ່ໄປເຫັນຢູ່ໃນຄລິບຢູ່ ກໍຊິວ່າ ເຮົາອອກຢູ່ ເຮົາຢາກອອກມາວັດ ເຮົາຢາກຖາມມາວັດ. ຖາມມາວັດເລື່ອງໃດ? ນີ້ ຢາກໃຫ້ເຮົາໄດ້ເນາະ ຫາເຈົ້າມາວັດ ບໍ່ໄດ້ຫາເຮົາດອກ. ຖ່າຍຕາມເຮົາເຫັນແລ້ວເນາະ ມີແຕ່ວ່າບໍ່ເວົ້າຈັ່ງໃດກໍບໍ່ ແລ້ວກໍແລ້ວໄປເນາະ ແລ້ວກໍແລ້ວ ມີແຕ່ຕາມ FC ເພິ່ນແນະນຳມານະ ເພິ່ນເຫັນເຈົ້າເຂົ້າມາຂໍໂທດຂໍຫຍັງ ບາງຄົນເພິ່ນກໍຍັງຍ້ອງໄດ້ ພໍ່ນ້ອງໝາຍເອີຍ ເຂົາເຈົ້າກໍຊິໄປເຮັງ ມັນຄົນແບບນີ້ ເຈົ້າ ຂໍອະໄພນຳ ຍົກມືເດີ ທານນຳ ທັງພໍ່ແລະແມ່ ທັງຢູ່ສະຫະລັດ ຫຼືວ່າອາເມລິກາ ຫຼືວ່າໃນປະເທດ ຫຼືຕ່າງປະເທດ ຢູ່ໄທ ຫຼືວ່າຢູ່ລາວ ຫຼືວ່າຢູ່ປະເທດນອກ ໃສກໍຕາມ ອັນນີ້ກໍເຮັດບຸນເຮັດທານນຳພໍ່ນ້ອງໝາຍ ກໍເຮັດເຈກເມຍ ນີ້ກໍ ຄັກ ຄັກ ໃຫ້ເພິ່ນໄດ້ບຸນໄດ້ທານ ນີ້ຖືວ່າເພິ່ນມາເປີດໃຈໃນເລື່ອງນີ້ ນີ້ເຮົາ ນີ້ເຮົາ ເຮົາຜູ້ດຽວຕ່າງຫາກ ເຈົ້າເປັນຫຼາຍຈັ່ງໃດ ຈັ່ງໃດ ຄືເຮົາເວົ້າແຫຼະ ເຮົາເວົ້າ ເອງກໍຄືເວົ້ານັ້ນເດີ ຊິເວົ້າຈັ່ງໃດ ຂະໜາດມາໝູ່ມານັ້ນ ບໍ່ຈິດເອງກໍຍັງໃຫ້ທາງອັນເມຍຊ່າງແກ້ວ ຍ້ອນວ່າເພິ່ນເປັນເລນວ່າຊັ້ນ ກໍເລີຍຄິດໄປແບບນັ້ນ ບໍ່ໄດ້ຄິດ ບັດນີ້ວ່າເພິ່ນຊິວ່າເຮົາຊິແບບນີ້ເດີ ສາທຸແຫຼະ ບັດນີ້ຕັ້ງແຕ່ນີ້ເປັນຕົ້ນໄປ ນັບຕັ້ງແຕ່ມື້ນີ້ ຂ້າເອງກໍ ແລ້ວກໍພໍ່ແມ່ຊິໄປໄທ ຊິໄປໄທເດີ ເຈົ້າບໍ່ ທີ່ບອກໄວ້ ເຈົ້າຊິໄປກັບໃຜ? ກັບລູກນະ ກັບໃຜ? ກັບລຸງ ນີ້ ກັບລຸງ ທີ່ໄປນຳກັນ ຂ້ອຍຊິໄປ ເຈົ້າຊິໄປນຳເຈົ້າບໍ່? ໄປ ມີແຕ່ນ້ອງໝາຍກັບລູກຢູ່ເຮືອນ ຢູ່ເຮືອນ ໄປຄິວລອຍກັບມັນ ຮຽນຢູ່ເຮືອນເຮົາ ວັນນີ້ພວກນັ້ນນະ ເຂົາຊິໄປນຳເຈົ້າຢູ່ ໄປ ເຮົາໄປຫາກິນ ເຮົາໄປຫາກິນໄດ້ ແມ່ໄປລັກໄປ ມັນກໍດີແຫຼະເນາະ ໄປເຮັດວຽກເຮັດງານເນາະ ມັນ ເທື່ອໜຶ່ງນະ ສ່ວນລົງໄປ ເອົາໄປນີ້ເຂົາຍັງ 2000 ບາດ 2800 2900 ແຫຼະ ເກືອບ 3000 ແຫຼະ ແມ່ນ ໄປຊຸກ່ອນນີ້ເດ້ ມັນຢືມເງິນເຂົາເດ້ ເຂົາໄປຢືມເຂົາທີ່ນີ້ ວັນເທົ່າໃດ ເດືອນເທົ່າໃດ ວ່າຊິໄປວັນນີ້ກໍຢືມເງິນເຂົາອີກ ບໍ່ ເຮົາຊິມີແນວເງິນເຮົາມີ ມີແລ້ວ ເຮົາບໍ່ຢືມອີກ ໂອ້ ເນາະ ພີ່ນ້ອງເອີຍ ໄດ້ຮູ້ໄດ້ເຂົ້າໃຈແລ້ວ ພີ່ນ້ອງເອີຍເນາະ ລາວກໍອອກມາຂໍໂທດແລ້ວ ພີ່ນ້ອງເອີຍ ທຸກຄຳກະໄດ້ຮູ້ລາຍລະອຽດຂໍ້ມູນເນາະ ພີ່ນ້ອງເນາະ ລາວນ້ອຍໃຈ ພີ່ນ້ອງເອີຍເນາະ ບໍ່ຖາມບໍ່ໃຫ້ກຽດລາວຫຍັງປະມານນີ້ແຫຼະ ເອົາ ໂອເຄ ພີ່ນ້ອງ ກໍປະມານນີ້ເນາະ ສຳລັບຄລິບນີ້ກໍທຸກຄຳຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມເນາະ ກົດໄລ ກົດແຊ ກົດຕິດຕາມໃຫ້ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ສຳລັບຄລິບນີ້ ທຸກຄຳກໍຄືຊິໄດ້ຂໍຕົວກັບຈົບຄລິບ ພີ່ນ້ອງເອີຍເນາະ ອຳລາພາຈາກພີ່ນ້ອງໄປ ຂອບຄຸນຂອບຄຸນຫຼາຍໆ ທຸກຄຳກໍຄືຊິໄດ້ຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ. ຖາມລູກຊາຍເຈົ້າກ່ອນເນາະ ຂັບລົດໄຖເປັນຢູ່ບໍ່? ມາຖາມ ໄຖແລ້ວ ຂັບເປັນລົດໄຖເປັນຢູ່ເນາະ ບໍ່ໄດ້ແລ້ວ ບໍ່ໄດ້ ຢາກໃຫ້ເຂົ້າຢູ່ ເຮົາຂີ້ຄ້ານ ຄ້ານນຳໄລ່ເຮົາ ເອົາ ມັນເຖິງເວລາມັນກໍ ຈັກໜ້ອຍ ສົມມຸດວ່າອັນນີ້ເນາະ ເຮົາກໍວ່າຍົກຕົວຢ່າງຂຶ້ນມາເນາະ ສົມມຸດວ່າເຮົາຫາໃຫ້ລົດຖືກວ່າມັນຖືກເປັນຄົນບໍ່ດີເດ້ ໃຜຊິຊ່ອງເຫັນໃຈຄົນເນາະ ນີ້ກໍມີແລ້ວວ່າ ຂ້ອຍວ່າແບບນີ້ ທຸກກະຢ່າ ອັນນີ້ດຸ ດຸແບບໃດ? ດຸໝັ່ນຂະຫຍັນເຮັດວຽກ ແບບນີ້ໄດ໋ ອັນນີ້ໜຶ່ງມານີ້ບໍ່ກິນຢາບ້າ ມັກແບບນີ້ ກິນເຫຼົ້າເດ້ ເລື່ອງເສບຕິດນີ້ ກິນເຫຼົ້າ ກິນເດ້